ສະບາຍດີມະນຸດເທຣດເດີທັງຫຼາຍ, ມື້ນີ້ຂ້ອຍຈະມາແຊເທັກນິກທີ່ຂ້ອຍໃຊ້ເທຣດໃນຕະຫຼອດ ທີ່ຂ້ອຍໃຊ້ເທຣດເປັນປະຈຳຫັ້ນແຫຼະ. ແລ້ວກະຊິມາເວົ້າກ່ຽວກັບຄົນທີ່ເທຣດມາປະມານ 2 ຫຼື 3 ປີ ແຕ່ບໍ່ສາມາດສ້າງກຳໄລຈາກການເທຣດໄດ້ ຫຼືວ່າຄົນທີ່ເທຣດແລກໆ ກໍຄືເດືອນໜຶ່ງ 2 ເດືອນ ໄດ້ເສຍໆ ຫຼືວ່າໄດ້ແລ້ວກໍຍອມຖອນ ສຸດທ້າຍກໍເສຍ ສຸດທ້າຍກໍພອດແຕກ. ສາເຫດຫຼັກທີ່ຂ້ອຍຈະເວົ້າມື້ນີ້ກໍຄື ຖ້າຫາກວ່າເທຣດໄດ້ກຳໄລກໍຄືເຮົາຕ້ອງລີບຖອນ ເພາະວ່າກ່ອນເຮົາຈະໄດ້ກຳໄລກໍຄືເຮົາຕ້ອງເອົາເງິນຂອງເຮົາໄປແລກມາ. ຖ້າຫາກວ່າເຮົາພາດກໍຄືທຶນຂອງເຮົາມັນຈະຫາຍ, ແຕ່ຖ້າຫາກວ່າເຮົາໄດ້ກຳໄລ ເຮົາກໍຕ້ອງຟ້າວຖອນນະ, ຕ້ອງຍັ້ງໃຈຕົວເອງໃຫ້ມັນໄດ້, ຄວບຄຸມຄວາມໂລບຂອງຕົວເອງໃຫ້ມັນໄດ້. ແລະ ມື້ນີ້ຂ້ອຍຈະມາບອກເທັກນິກດີໆ ທີ່ຂ້ອຍໃຊ້ເທຣດເປັນປະຈຳ, ທີ່ຂ້ອຍໃຊ້ສ້າງກຳໄລໃນໄລຍະເວລາປະມານ 2 ຫຼື 3 ປີນີ້ແຫຼະ ທີ່ຂ້ອຍໃຊ້ສ້າງກຳໄລ. ກໍຄືເຮົາທີ່ຂ້ອຍເທຣດທຸກມື້ ກໍຄືຂ້ອຍບໍ່ຈຳເປັນຕ້ອງເທຣດທຸກອໍເດີ, ຂ້ອຍບໍ່ເທຣດທຸກອໍເດີ. ອໍເດີໃດທີ່ຂ້ອຍໝັ້ນໃຈ ຂ້ອຍຍັງເທຣດ, ຂ້ອຍຍັງອອກອໍເດີ. ກໍຄືເທຣດແບບມືສະໄນເປີ, ເທຣດແບບມືສະໄນເປີ. ພໍເຮົາລັ້ນໄກໄປແລ້ວ ເຮົາຕ້ອງໝັ້ນໃຈວ່າເຮົາຈະບໍ່ພາດ, ເຮົາຕ້ອງໝັ້ນໃຈວ່າເຮົາຈະສາມາດສ້າງກຳໄລໄດ້ ເຮົາຈຶ່ງຈະອອກອໍເດີ. ມື້ນີ້ຂ້ອຍຖືງົບມາຢູ່ທີ່ 290 ຫຼຽນ. ໃນງົບ 290 ຫຼຽນນີ້ ມາເບິ່ງວ່າຈະສ້າງກຳໄລໃຫ້ມັນໄດ້ບໍ່. ເຊິ່ງຂ້ອຍຈະໄປຢູ່ທີ່ປະມານສອງຫຼືສາມອໍເດີນີ້ແຫຼະ. ຖ້າວ່າຕະຫຼາດບໍ່ງາມກໍຈະໄປສອງອໍເດີ, ຖ້າວ່າຕະຫຼາດງາມຈະໄປສາມອໍເດີ. ມາ ຂ້ອຍຈະເປີດຢູ່ທີ່ 30 ກໍໄດ້ເນາະ, ໄປທີ່ 30 ຫຼຽນກໍໄດ້ ໃນອໍເດີແລກ. ເຊິ່ງຈຸດນີ້ກໍຄືຈະເປັນ ເອີ້ນຢ່າງໜຶ່ງກໍຄືວ່າຈະເປັນຈຸດກັບໂຕຈາກເທຣນຂາລົງເປັນເທຣນຂາຂຶ້ນກໍວ່າໄດ້. ຖ້າວ່າມັນບໍ່ສາມາດຂຶ້ນຕໍ່ ແນ່ນອນມັນຕ້ອງລົງມາໄດ້, ມັນຕ້ອງລົງມາຕໍ່. ແຕ່ເບິ່ງແລ້ວມັນອາດຈະເປັນເທຣນຂາລົງລົງມາຕໍ່, ແຕ່ຂ້ອຍຈະຕາມຊື້ເດີ້, ຂ້ອຍຈະຕາມຊື້ກ່ອນອໍເດີໜຶ່ງ. ເພາະແມ່ນໂຕນີ້ມັນສາມາດລົງມາໄດ້ຕໍ່ໄດ້, ແຕ່ວ່າຂ້ອຍຄິດວ່າມັນລົງມາຫຼາຍແລ້ວນະ, ມັນລົງມາຫຼາຍແລ້ວ ແລະ ໂຕນີ້ມັນຕ້ອງພັກໂຕ, ຄ້າຍໆຄືແບບເປັນຕະຫຼາດສະຫຼັບນີ້ແຫຼະທີ່ຂ້ອຍຄິດ, ກໍຄືແດງ ຂຽວ ແລ້ວກະແດງ, ໂຕນີ້ກະຕ້ອງກັບໄປເປັນຂຽວໄດ້, ຕາມກໍຄືມັນຄືຈະເປັນຕະຫຼາດສະຫຼັບໄດ້. ເພາະວ່າຈັງຫວະແບບນີ້ນະ ຖ້າຫາກວ່າມັນຈະເກີດ ກໍຄືມັນຈະເກີດຕອນທີ່ຊ່ວງຈະເປັນເທຣນຂາຂຶ້ນຈ້ຳ ແລ້ວກະມັນຈະລົງ, ມັນຈະເກີດແບບນີ້. ແຕ່ວ່າໂຕນີ້ມັນລົງຈ້ຳແລ້ວ. ໂອເຄ ອໍເດີແລກເນາະ ງາມໆ. ຖ້າຈັບຈັງຫວະຕໍ່ໄປ ຈື່ໄວ້ວ່າເຮົາບໍ່ຈຳເປັນຕ້ອງອອກທຸກອໍເດີກໍໄດ້, ເຮົາບໍ່ຈຳເປັນຕ້ອງອອກທຸກອໍເດີ, ອໍເດີໃດທີ່ເຮົາໝັ້ນໃຈເຮົາຄ່ອຍອອກ, ຈື່ໄວ້ເດີ້. ໄວລຸ້ນເທຣດເດີທີ່ບໍ່ສາມາດສ້າງກຳໄລໄດ້. ຕອນນີ້ເຮົາມີກຳໄລ ຕອນນີ້ຈະໄປ 8.5 ໄປ 8.5 8.5 ຕາມຊື້ຕໍ່ທັນບໍ່? ທັນຢູ່ 8.5 ຊື້ຕໍ່ທັນຢູ່. ເບິ່ງເສັ້ນໂຕນີ້ ໂຕເສັ້ນ MACD ນີ້ນະ. ເບິ່ງເສັ້ນເນາະ ເບິ່ງເສັ້ນ ເບິ່ງເສັ້ນດີໆ ເດ້ ເສັ້ນໂຕນີ້ນະ ເສັ້ນ MA ໂຕນີ້ນະ ມັນຄ່ອນຂ້າງທີ່ແບບຈະກັບຕົວລະ, ມັນຄ່ອນຂ້າງທີ່ແບບຈະກັບຕົວເປັນເທຣນຂາຂຶ້ນ ເຫັນບໍ່? ມັນຄ້າຍໆຄືແບບຈະຈຸ້ມເຂົ້າກັນນະ, ມັນຈຸ້ມເຂົ້າກັນ, ພໍມັນຈຸ້ມເຂົ້າກັນ ໝາຍຄວາມວ່າມັນກຳລັງຈະປັບຕົວເປັນເທຣນຂາຂຶ້ນໄດ້. ເອົາຂຶ້ນໄດ້ບໍ່? ສາມ ສອງ ໜຶ່ງ ໂອ້ ຂຶ້ນບໍ່ໄດ້ເນາະ, ປິດຂຽວບໍ່ໄດ້, ແຕ່ກະນ້ອຍໆ ໜ້ອຍດຽວ. ມັນໝາຍຄວາມວ່າມັນບໍ່ສາມາດທີ່ຈະລົງແດງໄປຕໍ່ໄດ້ແລ້ວ, ມັນບໍ່ສາມາດທີ່ຈະລົງແດງໄປຕໍ່ໄດ້ແລ້ວ. ຖ້າວ່າແທ່ງລາຄາໂຕນີ້ຂຶ້ນໄປແດງກະ ຂຶ້ນໄປຂຽວ ຄືຕາມຊື້ລົດ, ແລ້ວກະມັນຈະໄດ້ທະລຸເສັ້ນໂຕນີ້ແລ້ວນະ, ທະລຸເສັ້ນ MLMA ນີ້ນະ. ເມື່ອກີ້ໄປ 8 ຫຼຽນບໍ່? ຮັກສາ ພໍເທຣດມີກຳໄລ ເຮົາຕ້ອງຮັກສາກຳໄລໄວ້. ອໍເດີນີ້ຈະໄປຢູ່ທີ່ 26 ເດີ້, ແຕ່ອໍເດີນີ້ຈະບໍ່ອອກອໍເດີເທື່ອ. ແຕ່ກໍຄືທີ່ຂ້ອຍວ່າຫັ້ນແຫຼະ, ລໍແຕ່ອໍເດີທີ່ເຮົາໝັ້ນໃຈ. ພໍເຮົາກົດອອກອໍເດີປຸບ ເຮົາຕ້ອງໝັ້ນໃຈວ່າເຮົາຈະສາມາດສ້າງກຳໄລໄດ້. ຖ້າວ່າອໍເດີໃດເຮົາບໍ່ໝັ້ນໃຈ ຄືເຮົາຈະບໍ່ອອກ ຫຼືວ່າຈະໄປອໍເດີນ້ອຍ, ຈະອອກອໍເດີນ້ອຍ. ກໍຄືຂ້ອຍເມື່ອກີ້ນະ ອອກອໍເດີນ້ອຍໄປຢູ່ທີ່ 8 ຫຼຽນ. ເຮົາຕ້ອງໝັ້ນໃຈວ່າເຮົາຈະໄດ້ຈຶ່ງຈະອອກ, ເພາະວ່າຖ້າວ່າເຮົາພາດ ກໍຄືເຮົາຈະເສຍເງິນ. ຕະຫຼາດມັນຫວັງທີ່ຈະຈ້ອງເອົາເງິນເຮົາຢູ່ແລ້ວ. ຖ້າວ່າເຮົາຢາກໄດ້ເງິນຈາກຕະຫຼາດ ກໍຄືເຮົາຕ້ອງເກັ່ງກວ່າຕະຫຼາດຫັ້ນນະ, ຫົວຄິດເຮົາຕ້ອງໄວກວ່າຕະຫຼາດ. ເຮົາຕ້ອງຈັບຈຸດຕະຫຼາດໃຫ້ມັນໄດ້ ແລ້ວເຮົາຄ່ອຍອອກອໍເດີ. ພໍອອກອໍເດີປຸບ ເອົາກຳໄລແລ້ວກະຖອຍເລີຍ, ຮີບຖອຍເລີຍ. ພໍໄດ້ກຳໄລກໍຮີບຖອຍເລີຍ. ຈຸດນີ້ເດີ້. ຖ້າວ່າມັນລົງມາແດງຄືຈະຕາມຊື້ເດີ້. ຖ້າວ່າໂຕນີ້ລົງມາແດງຄືຈະຕາມຊື້ 26 ຫຼຽນ. ມາ ໄປຊື້ຕໍ່. ມັນລົງມາແດງແລ້ວ ຕາມຊື້ຕໍ່ເດີ້. ມັນລົງມາແດງລະ ເພາະວ່າມັນເປັນ ທີ່ຜ່ານມາ ເຫັນບໍ່? ມັນເປັນແດງໜຶ່ງ ຂຽວສອງ ແລ້ວກະຂຽວ. ຊຶ່ງຕົວຂຽວຕົວນີ້ມັນໃຫ້ສັນຍານວ່າມັນບໍ່ສາມາດທີ່ຈະລົງມາແດງຕໍ່ໄດ້ແລ້ວ ແລ້ວກະແດງສອງແທ່ງຕົວນີ້ເປັນສັນຍານບົ່ງບອກວ່າແຮງຂາຍມັນລົງມາຈົນແບບທະລຸມາຈົນເບິດເລີຍນະ ທະລຸມາຈົນເບິດແລ້ວນະ. ຕົວນີ້ມີໂອກາດທີ່ຈະປິດຂຽວໄດ້ ເອົາບໍ່? ຈະສາມາດຂຶ້ນໄປປິດຂຽວໄດ້ບໍ່? ຫຼືວ່າຈະລົງມາແດງແບບດື້ໆນີ້ເລີຍ ຈະລົງມາແດງແບບດື້ໆເລີຍ. ຕົວນີ້ກໍຄືຈະເປັນຈຸດຕ່ຳສຸດແລ້ວ ພາດສອງອໍເດີ ກໍຄືເຮົາຂາດທຶນຢູ່ທີ່ 6 ຫຼຽນ ກໍຖືວ່າໄດ້ຢູ່ ຂາດທຶນຢູ່ 6 ຫຼຽນ. ມາ ຖ້າຈັງຫວະຕໍ່ໄປເດີ ເຮົາຖ້າຈັງຫວະຕໍ່ໄປ. ອໍເດີນີ້ປົກກະຕິມັນໜ້າຈະຂຶ້ນແລ້ວນະ ຕົວທີ່ເຮົາຊື້ຈຸດນີ້ນະ ແຕ່ມັນມາຂຶ້ນອໍເດີນີ້. ແຕ່ກໍບໍ່ເປັນຫຍັງ ເມື່ອກີ້ໄປຢູ່ທີ່ 26 ແມ່ນບໍ່? ໄມ່ຕ້ອງໄປ 4 6 ແລ້ວກໍ 26 ຕ້ອງໄປປະມານ ເອົາ 84 ນີ້ໄປກໍໄດ້ ເອົາ 84 ຫຼຽນນີ້ໄປກໍໄດ້. ເພາະວ່າເຮົາຕ້ອງຄິດໃຫ້ດີວ່າເຮົາຕ້ອງເດີນເງິນແນວໃດ ແຕ່ເງິນທີ່ເຮົາອອກກໍຄືເຮົາຕ້ອງຄິດໄດ້ວ່າເງິນຕົວທີ່ເຮົາອອກໄປ ຖ້າຫາກວ່າເຮົາພາດກໍຄືເຮົາສາມາດປ່ອຍມັນໄປໄດ້ ເຮົາສາມາດແບບບໍ່ຄິດຫຍັງຫຼາຍ ເຮົາສາມາດປ່ອຍມັນໄປໄດ້ ກໍຄືຍອມຮັບຄວາມສ່ຽງໄດ້ວ່າ ຖ້າຫາກວ່າເຮົາພາດ ຄືເຮົາຍອມຮັບຄວາມສ່ຽງໄດ້ວ່າ ເອີ ຕົວນີ້ເຮົາພາດ ປອບໃຈຕົວເອງວ່າ ໃຫ້ຄ້າຍໆວ່າປອບໃຈຕົວເອງວ່າ ເອີ ມື້ນີ້ເຮົາພາດ ຮອບນີ້ເຮົາພາດ ແຕ່ຄວາມໜ້າບໍ່ເປັນຫຍັງ ຄວາມໜ້າເຮົາຕ້ອງເອົາຄືນຊີ້ນະ. ຈື່ໄວ້ ຫັດປອບໃຈຕົວເອງແດ່ ຢ່າໂທດແຕ່ຕົວເອງຫຼາຍ. ມາ ອໍເດີນີ້ຈະຕາມຊື້ເດີ ຖ້າຫາກວ່າແທ່ງທຽນຕົວນີ້ຂຶ້ນໄປເປັນຂຽວ ຂ້ອຍຈະຕາມຊື້ເດີ. ຕົວນີ້ຖ້າຫາກວ່າເບິ່ງຢູ່ຕາມແຖວຕຳລາ ມັນຈະເປັນຈຸດກັບຕົວ ແຕ່ຖ້າຫາກວ່າລົງມາແດງແບບນີ້ ກະຜ່ານກ່ອນກໍໄດ້. ຖ້າຫາກວ່າລົງມາແດງແບບນີ້ ມັນບໍ່ຄືປານໃດນະ ຖ້າຫາກວ່າເຮົາຈະຕາມຊື້ນະ ອໍເດີນີ້ນະ. ຖ້າມັນລົງມາແດງແບບນີ້ ຂ້ອຍຢ້ານ ແຕ່ວ່າຂ້ອຍຢ້ານວ່າມັນຈະກັອບປີ້ຕົວນີ້ມາ ກໍຄືຂຽວແດງສາມ ແລ້ວກະຂຽວແດງສາມ. ກະຖ້າເບິ່ງ ຖ້າເບິ່ງວ່າມັນຈະເປັນແນວໃດ ເພາະວ່າຕົວນີ້ກະມັນໃກ້ແນວຮັບຈຸດນີ້ນຳ ມັນໃກ້ແນວຮັບຈຸດນີ້ນຳ. ຖ້າເບິ່ງວ່າມັນຈະໄປທິດທາງໃດ ວ່າມັນຈະປິດແດງນ້ອຍໆບໍ່ ຫຼືວ່າຈະຂຶ້ນໄປຂຽວໄດ້. ອໍເດີນີ້ເປັນອໍເດີທີ່ສຳຄັນແຮງ ຖ້າເຮົາພາດອໍເດີນີ້ກໍຄືເຮົາຈະຂາດທຶນໄປຢູ່ທີ່ 90 ຫຼຽນ ແຕ່ຖ້າວ່າເຮົາໄດ້ ເຮົາຈະໄດ້ກຳໄລມາປະມານ 53 ນີ້ແຫຼະ. ຖ້າເຮົາໄດ້ກຳໄລ ເຮົາຈະໄດ້ມາກຳໄລປະມານ 53 ຫຼຽນເດີ. ມາ ໂອເຄ ເດ້ງຂຶ້ນໄປເນາະ ງາມໆ ຕີເສັ້ນຂຶ້ນໄປງາມໆ ຕີເສັ້ນຂຶ້ນໄປງາມໆ ແບບນີ້ກໍຕາມຊື້ໂລດແລ້ວເນາະ ຕາມຊື້ໄປເລີຍ. ອໍເດີນີ້ຕາມຊື້ໂລດ. ຈັງຫວະແບບນີ້ນະ ເຮົາສາມາດກົດຊື້ຕາມໄດ້ເລີຍ. ແນວຕ້ານມັນຈະຢູ່ເທິງພຸ້ນນີ້ນະ ແນວຕ້ານມັນຈະຢູ່ເທິງຕົວນີ້ນະ ແນວຕ້ານມັນຈະຢູ່ເທິງ ແລ້ວແນວຮັບມັນໄດ້ທະລຸເສັ້ນແລ້ວເດ້ ໄດ້ທະລຸເສັ້ນ ເສັ້ນຕົວນີ້ນະ ແມ່ນຕົວນີ້ ເສັ້ນອັນ ALMA ນີ້ນະ. ເອົາລະ ເອົາລະເວີຍ ຂຶ້ນໄດ້ບໍ່? ສອງ ໜຶ່ງ ໂອເຄ ງາມ ໄດ້ຢູ່ ໄດ້ຢູ່. ກຳໄລຢູ່ທີ່ 53 ຫຼຽນ ຕົວນີ້ກຳໄລຢູ່ທີ່ 53 ຫຼຽນ 53 ຫຼຽນ. ພໍ ຂ້ອຍຈະບອກວິທີທີ່ແບບໃຫ້ມັນທຽດແລ້ວໃຫ້ມັນແບບຕື່ນເຕັ້ນເດີ. ພໍທຽດໄດ້ກຳໄລແບບນີ້ປຸບເນາະ ພໍທຽດໄດ້ກຳໄລແບບນີ້ປຸບ ໃຫ້ເຈົ້າຄູນໂລດ ໃຫ້ເຈົ້າຄູນໂລດ. ເອົາທີ່ເມື່ອກີ້ທຶນ 200 ຕອນນີ້ມີ 363 ເນາະ 363 363.8 ລົບ 290 ຖ້າລົບ 290 ເຮົາຈະໄດ້ຢູ່ ກຳໄລຢູ່ທີ່ 73 ເອີຍ ເຈົ້ຍ ໄມ່ໃຊ່ 73.8 ເຫັນບໍ່? ກຳໄລຢູ່ທີ່ 73.8. ເອົາຕົວນີ້ ເອົາຕົວ 73.8 ຕົວນີ້ມາຄູນເລກປັດຈຸບັນ 21,000 ເທົ່າໃດວະ 600 ບໍ່? ຖ້າຈື່ບໍ່ຜິດ ປະມານນີ້ແຫຼະ ໜ້າຈະປະມານ 21,600. ຖ້າກຳໄລສຸດທິທີ່ຂ້ອຍເທຣດໄດ້ມານີ້ຄືຢູ່ທີ່ 1,594,000 ເຫັນບໍ່? ໃຫ້ເຈົ້າຄູນແບບນີ້ໂລດ ໃຫ້ເຈົ້າຄູນແບບນີ້ໂລດ ຄູນໄປໂລດ ຄູນໄປແບບນີ້ໂລດ. ພໍຄູນແບບນີ້ແລ້ວ ໃຫ້ເຈົ້າຣີບຖອນເລີຍ. ຖ້າຫາກວ່າເຈົ້າມີເງື່ອນໄຂ ຄືໃຫ້ເຈົ້າຖອນ ຖ້າຫາກວ່າເຈົ້າເປັນຄົນແບບອາລົມຮ້ອນນະ ໃຫ້ເຈົ້າຖອນອອກໂລດ. ແຕ່ຖ້າຫາກວ່າເຈົ້າວາງແຜນເກັບໄລຍະຍາວ ຄືເຈົ້າເກັບເອົາໄປໄວ້ໃນກະເປົາ ກະເປົາອີກກະເປົານະ ກໍຄືກະເປົາຟັນດິງ. ກໍຄືສຳລັບຄົນທີ່ ຢາກຈະແນະນຳຄົນທີ່ເທຣດແລ້ວບໍ່ສາມາດສ້າງກຳໄລໄດ້ ຫຼືວ່າເທຣດແລ້ວບໍ່ຍອມຖອນ ກໍຄືໃຫ້ເອົາຊຸດນີ້ໄປໃສ່ເບິ່ງ. ພໍເຮົາຄູນເປັນເງິນກີບ ແລ້ວເຮົາເບິ່ງເປັນເງິນກີບ ມັນອາດຈະຫຼາຍ. ໃຫ້ເຮົາຄູນເປັນເງິນກີບ ແລ້ວເຮົາເບິ່ງເປັນເງິນກີບ ພໍເຮົາເບິ່ງເປັນຫຼຽນຢູ່ນີ້ ມັນອາດຈະໜ້ອຍເດ້ ມັນຈະໜ້ອຍແຕ່ໜ້ອຍດຽວ ມັນເປັນແຕ່ 363 ແຕ່ຖ້າວ່າເຮົາຄູນເປັນກີບ ກໍຄືມັນຈະຫຼາຍເຕີບ. ໃຫ້ຊຸມເຈົ້າ ພໍເທຣດຈົບ ໃຫ້ຊຸມເຈົ້າຄູນເປັນກີບ ແລ້ວກໍພະຍາຍາມປອບໃຈຕົວເອງວ່າ ຕອນມີກຳໄລ ພະຍາຍາມປອບໃຈຕົວເອງວ່າ ໃຫ້ກຳລັງໃຈຕົວເອງວ່າ ເອີ ເທຣດໄດ້ກຳໄລມື້ນີ້ ເອົາກຳໄລສ່ຳນີ້ລະ ພໍລະ ມື້ນີ້ເອົາກຳໄລສ່ຳນີ້. ພໍເທຣດເສຍກໍຄືໃຫ້ກຳລັງໃຈຕົວເອງວ່າ ມື້ນີ້ເທຣດເສຍກໍບໍ່ເປັນຫຍັງ ດຽວມື້ອື່ນເອົາໃໝ່ ຄິດແຕ່ສ່ຳນີ້. ແລະອີກຢ່າງຄືຕ້ອງທັນຕະຫຼາດໃຫ້ມັນໄດ້. ຖ້າວ່າເຈົ້າບໍ່ທັນຕະຫຼາດ ຄືຕະຫຼາດມ້ຽນເຈົ້າແນ່ນອນ. ຕະຫຼາດມັນຈ້ອງຈະກິນເຈົ້າຢູ່ ຕະຫຼາດມັນຈ້ອງຈະແດກເຈົ້າຢູ່. ຝາກໄວ້ຄິດ.